ໂອ້ຍ ມ່ວນຄັກທີມງານມື້ນີ້ເນາະ ນ້ອງອອງກະຟ້ອນເນາະ ແທນຄຸນກັບຫຼານ ອູ້ ເບິດທີມງານເລີຍພຸ້ນນະ ເຕັມທີ່ນ້ອງອອງ ເມື່ອຍແລ້ວວ່າ ຮ້ອນແຮງສູ້ບໍ່ໄຫວ ຖິ້ມແກ້ເສື້ອໃສ່ເລີຍເນາະ ລອບນີ້ ອູ້ ຈັດໄປບັດຄັກໆເລີຍພີ່ນ້ອງ ຈົບເພງສອງເພງສາມເພງ ຕໍ່ໄປເລື້ອຍໆເນາະ ນ້ອງອຽງກະເອົາບັນຍາກາດມາຝາກມາຕ້ອນ ສຽງສົດໆແບບນີ້ແຫຼະເນາະ ເສບສົດໆເລີຍນະ ແຕ່ວ່ານ້ອງອຽງກໍບໍ່ໄດ້ກ້າເອົາມາເປີດເນາະພີ່ນ້ອງເນາະ ກໍເລີຍແບບວ່າພາກສຽງເນາະ ເຕັ້ນຢ່າງດຽວເລີຍ ເບິ່ງການເຕັ້ນເອົາເນາະ ຂອບໃຈທຸກຄົນຫັ້ນແຫຼະເນາະ ທີ່ເຂົ້າມາເບິ່ງ ແລ້ວກໍມາໃຫ້ກຳລັງໃຈ ຄົນກໍເບິ່ງຫຼາຍໆເນາະ ເຂົາເຈົ້າສະອອນເດ້ຊັ້ນນະ ມາເຕັ້ນ ເຫັນນ້ອງອອງເຕັ້ນເນາະ ພຸ້ນນະ ທຸກຄົນມັນຮອດທ່ອນມ່ວນເດ້ຊັ້ນເນາະ ມັນກໍເຕັ້ນຄັກແຫຼະເນາະ ແທນຄຸນກໍວ່າສັ່ນເດ້ ເພິ່ນກໍໄດ້ ທີ່ພາກັນເຕັ້ນ ມີແຕ່ທີມງານມັກມ່ວນເດ້ພີ່ນ້ອງບ້ານ ພວກເຮົາກໍເປັນບັນຍາກາດແບບວ່າ ຍັງມ່ວນຄືເກົ່າຫັ້ນນະ ຮອດຍາມບຸນຍາມຫຍັງກໍຕ້ອງມ່ວນຂຶ້ນຮ້ານລຳວົງ ມີດາວເຕັ້ນ ເສຍດາຍດາວເຕັ້ນມາບໍ່ທັນເນາະ ເພາະວ່າຕອນນີ້ມັນຮ້ອນແຮງແລ້ວ ດາວເຕັ້ນບໍ່ຂຶ້ນມາ ຖ້າເພິ່ນຂຶ້ນຕອນແລງວ່າຊັ້ນນະ ນ້ອງອຽງກັບນ້ອງອອງກໍບໍ່ໄດ້ຖ້າເນາະ ກໍເລີຍແບບ ອຸ້ຍ ເອົາບັນຍາກາດແບບນີ້ແຫຼະມາຝາກວ່າຊັ້ນນະ ເຕັ້ນລຳວົງແບບສາມັກຄີມ່ວນໆກັນເດີພີ່ນ້ອງ ມາມ່ວນນຳກັນ ໃຜຍັງເຄີຍໄປເຕັ້ນແບບນີ້ ເຄີຍຂຶ້ນໄປຮ້ານລຳວົງແບບນີ້ ມິ້ນມາແດ່ເດີທຸກຄົນເດີ ມິ້ນມາວ່າໃຜແດ່ເຄີຍເຕັ້ນແບບນີ້ນະ ເຕັ້ນຮ້ານລຳວົງ ສາວນາງພໍແຕ່ມານະເນາະ ເຖິງນີ້ ເດ້ ມ່ວນຄັກມ່ວນແນ່ວ່າຊັ້ນ ມ່ວນຈົນບໍ່ຢາກລົງຮ້ານເວທີວ່າຊັ້ນເດ້ ແທນຄຸນວ່າ ເຕ້ຍລົງສາລະວັນ ເຕ້ຍລົງວ່າຊັ້ນເດ້ ມີຄົບພີ່ນ້ອງ ເພງຫຍັງກໍໄດ້ ແຕ່ວ່າບໍ່ກ້າເອົາມາໃຫ້ຟັງເນາະ ມ່ວນນຳກັນໄປ ມື້ນີ້ແບບເອົາມາໄດ້ສອງຄລິບມາຝາກເນາະ ໄດ້ສອງຄລິບ ເພງສາວແຫຼບ້ານນາຄລິບໜຶ່ງ ແລ້ວກໍອັນນີ້ກໍອາດຈະເປັນ ບໍ່ໄດ້ເປີດ ອັນນີ້ກໍຈະເປັນເພງລວມໆເລີຍເນາະ ນ້ອງອຽງກໍຕັດພາບເອົາຫັ້ນນະເນາະ ເອົາມາຝາກມາຕ້ອນ FC ເພື່ອຢາກໃຫ້ FC ໄດ້ເບິ່ງບັນຍາກາດບ້ານນ້ອງອຽງ ວ່າເປັນແບບນີ້ ປະເພນີບ້ານເຮົາເນາະ ການກະຊິມ່ວນຊື່ນ ເຕັ້ນລຳວົງຂຶ້ນຮ້ານເວທີນະ ຍ້ອນຍຸກກັນຈັກບາດນີ້ນະ ວ່າຊັ້ນເດ ກໍເລີຍເອົາມາຝາກມາຕ້ອນເນາະ ລາງບ່ອນບາງພື້ນທີ່ກໍຍັງແບບເບິດໄປແລ້ວເນາະ ໃນການເຮັດຮ້ານລຳວົງນີ້ນະ ແຕ່ວ່າບ້ານເຮົາຍັງມີຢູ່ຄືເກົ່າເນາະພີ່ນ້ອງເນາະ ຍັງມີຢູ່ຄືເກົ່າ ແບບຮ້ານລຳວົງ ເອົາບັນຍາກາດມາຝາກມາຕ້ອນ FC ນ້ອງອຽງກໍຕ້ອງຂອບຄຸນມາກໆ ຂອບຄຸນພໍ່ແມ່ພີ່ນ້ອງເອື້ອຍອ້າຍ ທຸກກຳລັງໃຈເລີຍ ທຸກຄົນເລີຍເນາະ ທີ່ເຂົ້າມາເປັນແຮງເຊຍແຮງໃຈ ມາຊັບພອດ ມາກົດເລີບກົດໄລໃຫ້ນ້ອງອຽງ ຫຼືວ່າມາເປັນກຳລັງໃຈ ມາເຕັ້ນລຳວົງມ່ວນໆນຳກັນເນາະພີ່ນ້ອງ ມ່ວນຊື່ນ ເປັນແບບບ້ານໆເຮົາ ຝາກໄວ້ນຳອ້ອມອົກອ້ອມໃຈ FC ເດີ ຂໍໃຫ້ທຸກຄົນມາເບິ່ງຄລິບນີ້ກໍມີແຕ່ຄວາມສຸກນະ.